ທັກທາຍສະບາຍດີທຸກຄົນ, ພົບພໍ້ກັບຊ່ອງແມ່ຄອມຄືເກົ່າ ທາງຊ່ອງຢູທູບຄອມມີລູກຊາວນາ. ຕອນນີ້ກະບັນຍາກາດຟ້າຮ້ອງຄຶ້ມຝົນ, ຝົນຈະຕົກລົງມາແລ້ວທຸກຄົນ. ຫຼັງຈາກທີ່ຫຼາຍວັນຜ່ານມາອາກາດຮ້ອນອົບເອົ້າ ແທບຊິຢູ່ບໍ່ໄດ້ເລີຍ. ຢາກໄປແລ້ວ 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 ຢາກໄປແລ້ວ. ຫຼັງຈາກທີ່ຝົນຕົກເທລົງມາມື້ວານນີ້ເນາະທຸກຄົນ, ຈາກດິນທີ່ແຫ້ງໆ ໄຖນາໄງ່ກຸ້ມໆ ຕອນນີ້ກະນ້ຳເຕັມໄຮ່ເຕັມຄັນເນາະ. ສະເພາະສອງສາມໄຮ່ນີ້ລະ ຢູ່ໃນປາກທາງນີ້ເນາະ, ແຕ່ໄຮ່ອື່ນນີ້ກະບໍ່ເຕັມ ແຕ່ວ່າປຽກຊຸ່ມເບິດເປັນທີ່ຮຽບຮ້ອຍເນາະ. ຝົນຕົກມື້ວານນີ້ກໍໄດ້ໃຈຂະໜາດພີ່ນ້ອງເອີຍ, ຕົກແບບຈົບງາມ ແບບສວຍງາມ, ບໍ່ມີລົມແຮງ ແລ້ວກໍຟ້າກໍບໍ່ແຕກແຮງເນາະ, ມີແຕ່ຝົນເທລົງຢ່າງດຽວເລີຍ ຄັກຂະໜາດ. ບັນຍາກາດບ້ານແມ່ຄອມຫຼັງຝົນຕົກເດີນີ້ນະ. ພືດພັນທັນຍາຫານປຽກຊຸ່ມແລ້ວ. ສະແມ່ຄອມປີນີ້ ສະແມ່ຄອມປີນີ້ ບົວຂຶ້ນຫຼາຍໆໄດ໋ພີ່ນ້ອງ, ຊິລາມໄປເຄິ່ງໜອງແລ້ວນີ້. ປີກ່ອນເອົາມາປູກກໍບໍ່ຕິດ, ປີຫຼັງມາຕິດຢູ່ກໍດຽວແລ້ວກໍຫາຍໄປ, ປີນີ້ຂຶ້ນສາມສີ່ກໍແລ້ວ. ນ້ຳໃນໜອງກະເພີ່ມປະລິມານຂຶ້ນຫຼາຍເຕີບເນາະ ຫຼັງຈາກທີ່ຝົນຕົກມາມື້ວານນີ້. ກໍໜໍ່ໄມ້ ຕົ້ນໄມ້ ຕົ້ນໄມ້ໃບຫຍ້າ ຊຸ່ມຊ່ຳເລີຍ. ຕົ້ນອັນໝາກນາວນີ້ກໍຕາຍຫຼາຍຕົ້ນແລ້ວ ບໍ່ໄດ້ຫົດນ້ຳເພິ່ນໄວ້ ຫົດເອົາແຕ່ອັນໝາກພ້າວ. ໂອ້ຍ ການນ້ຳຂຶ້ນພຽງກົ້ນ ອັນນ່າ ກົ້ນໄຮເລີຍເນາະ ວານນີ້ເນາະ. ໂອ້ ຕົ້ນມະພ້າວ ຕົ້ນໝາກພ້າວນີ້ຫາກະປູກ ໃກ້ຊິຮອດປີແລ້ວເນາະ ຖ້ວມຫົວແລ້ວເດ້. ປາດໂທ້ ປາຫຍັງຄືບ່ອນໃຫຍ່ແທ້ນະ ຖ້ວມໆເລີຍ. ມ່ວງນີ້ວ່າແມ່ນເປັນມ່ວງແອັບເປິ້ນ ສຸດທ້າຍເປັນມ່ວງນ້ຳດອກໄມ້ເນາະ. ໂອ້ຍ ແມ່ນຫຍັງມາກັດຂວັນລະນີ້ ບົກມາກັດຂວັນ ເອົາເລີຍຊະ ຍັງອ່ອນໆໜຶ່ງ ບົກມາກັດຂວັນຊ້ຳ. ກະທ່ອມນ້ອຍພໍ່ຄອມກະຊິກາຍເປັນອັນ ຂ້າງແກ້ວມັງກອນແລ້ວ. ຕົ້ນໝາກຫຸ່ງຂາພະພຸດທະເຈົ້ານີ້ກໍມີແຕ່ໄກ່ມາສາ. ໂອ້ຍ ກຳລັງໃສ່ຝຸ່ນໃຫ້ ກຳລັງງາມ ເພິ່ນມາສາອີກແລ້ວ. ແມ່ນສາດເດ້ໄກ່ເອີຍ ໄກ່ແມ່ລູກອ່ອນໂຕດຽວນີ້. ຕົ້ນໝາກຫຸ່ງກໍຕາຍໄປນຳແຫຼະທຸກຄົນເອີຍ ຕົ້ນສອງຕົ້ນ ຢາກງາມຫຼາຍກໍຕາຍຊ້ຳ. ໃສ່ຝຸ່ນໃຫ້ເສັດ ອັນນີ້ກໍບໍ່ເປັນໝາກຈັກເທື່ອ. ແມ່ຄອມນີ້ປູກກິນບໍ່ເປັນບໍ ຫຼືຈັ່ງໃດ? ປູກຫຍັງກໍພໍປານນັ້ນນີ້ນະ ຊິຮອດປີແລ້ວປູກໝາກຫຸ່ງນີ້. ໝູ່ປູກນຳຫຼັງນະເປັນໝາກຍາບຍ່າງຢູ່ ບັດເຮົາປູກລະ ໂອ້ຍ. ດຽວໄປເບິ່ງຜົນງານມື້ຄືນນີ້ ພໍ່ຄອມເພິ່ນອັນ ພໍ່ຄອມເພິ່ນໄປເຍືອງອຶ່ງເນາະ ໄປກ້ານອຶ່ງ ໄດ້ໜ້ອຍໄດ້ຫຼາຍປານໃດເນາະທຸກຄົນ. ເປີດກ້ອງມາ ມາເບິ່ງຜົນງານຂອງພໍ່ຄອມມື້ຄືນນີ້ທຸກຄົນ. ໄປແຕ່ຫົວແລງຈົນຮອດທ່ຽງຄືນ ໄດ້ອຶ່ງນີ້ເດ້ນີ້ ໄດ້ເທົ່ານີ້ລະ ປະມານ ລວມເບິດນີ້ກໍປະມານ 3 ໂລນະ 2 ໂລປາຍພຸ້ນນະ ອຶ່ງເຜົາ. ອຸ້ຍ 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 ອຶ່ງເຜົາຈ້າ ອຶ່ງເຜົາ. ໄຂ່ເດ້ນີ້ພຸ້ນນະ ໄຂ່ເຕັມທ້ອງເລີຍພຸ້ນ. ອຶ່ງໄຂ່ ອຶ່ງໄຂ່. ຄັນອັນມີແຕ່ໄຂ່ລ້ວນນີ້ ບ້ານແມ່ຄອມ ອັນ ເຂົາເຈົ້າຊື້ກັນກໍບໍ່ແພງປານໃດດອກເນາະທຸກຄົນ ໂລແສນປາຍ. ຄັນແມ່ຄ້າລາຍໃຫຍ່ເຂົາເຈົ້າຊື້ກໍຊິປະມານໂລ 200,000 ເນາະ ແຕ່ວ່າຊື້ກິນນີ້ກໍບໍ່ຮອດດອກ 200,000 ແສນປາຍນີ້ລະ. ອຶ່ງລວມ ອຶ່ງໄຂ່ ໂອ້ ອຸ້ຍ ໄຂ່ລຸດລັດລຸດລັດເລີຍ. ໄດ້ຫຼາຍສົມຄວນຢູ່ ແຕ່ເສຍຢ່າງດຽວ ວັນນີ້ມັນເປັນວັນພະ. ໄຂ່ ອຶ່ງໄຂ່.